ໂອ້ ສະບາຍດີລູກ ສະບາຍດີລູກ. ນີ້ ອາບນ້ຳແລ້ວ. ໂອ້ ເກັ່ງໆ ບໍ່ໄດ້ອາບຈັກ ນັ້ນ ຟັນແມ່ ຟັນແມ່ ຟັນເອງ ຟັນເອງ ຟັນເອງ. ເຈົ້າຟັນວ່າຢາກໄດ້ເງິນນະ. ບໍ່ ເຮົາໄປຝັກຢາ ເຮົາໄປຕົ້ນຄ່ຳ ຕົ້ນມືດໄປ ເຮົາການໄປຮອດພູຫັ້ນ ເຮົາຄືນລົງ ສອດລົງຕົກ ເຮົາລົງ. ຕອນ ມັນຫາບມັນເບົາເອງ. ເບົາກໍຢ່າມັນ ແລ້ວເຂົາຟັນເອງ ແລ້ວເຂົາຟັນ ແລ້ວເຂົາໄປພຸ້ນ ຢາກປົກ. ໂອ້ ຜູ້ໃດພາກິນຫຍັງ? ກິນເບຍ. ໂອ້ ຜູ້ໃດຊື້ໃຫ້ກິນ? ກິນເບຍ ບ່າວເຟືອງໄປກິນ. ເນີ ອ້າຍເຟືອງຊື້. ໂດຍ. ເອົ້າ ບ່າວເຟືອງກໍກິນ ເຮົາກໍກິນ. ສົ່ງເສີມອີກແລ້ວ. ຢາຕື່ມ. ອ້າຍເຟືອງນະ. ໂອ້ ເຟືອງໄປຊື້. ສອດລົງຕົກ ຟັກ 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 ແລ້ວໝົດ. ເປະ ແລ້ວກໍເປະມາ ເປະ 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 ຈົກ ມັນໜຶ່ງຈົກ ນາງໂຍ ບັດໜຶ່ງ ບັດໜຶ່ງມາ. ຜູ້ໃດຈົກ? ບັດໜຶ່ງ ນີ້ ມາ. ໜຶ່ງປາຍ ໜຶ່ງກໍຈົກ ເຮົາເຮັດໃຫ້ ເຮົາເຮັດໜ້ອຍໜຶ່ງກໍຈົກ ໜຶ່ງກໍຈົກ ໜຶ່ງກໍຈົກ. ຜູ້ໃດ? ມັກຕິ ຊິມັກເນາະ. ອໍ ອີຢົງນະ. ອີຢົງ. ອ້າຍຢົງ ອ້າຍຢົງມັກອັນ ອັນບໍ່ໄດ້ຟັນນີ້ໃຜ? ນ້ອງມຸກເນີ. ໂດຍ. ໂອ້ ມັກແທ້. ມັກກະລົມ. ນ້ອງມຸກບໍ່ໄດ້ຈົກ ນ້ອງຢົງຕິດໄວ້ບໍ່ ນ້ອງມຸກໃຫ້ຢູ່. ແລ້ວນ້ອງຢົງໜຶ່ງຈົກ ຜູ້ຮີເຫຍ ໜຶ່ງຮີເຫຍ ໜຶ່ງຮີເຫຍ ໂອ້ ສາມມື້ ຫົກມື້ ແປດມື້. ໂອ້ ຈົກຕະຫຼອດເລີຍ. ແລ້ວດຽວນີ້ອ້າຍຢົງມັກອັນສາວມຸກເນີ. ໂອ້ ເຫັນບໍ່? ເຮັດຈັ່ງໃດ ອັນ ຍາມມາກໍແຕ່ງດອງ ນະ ຍາມມາແຕ່ງດອງເນາະ. ໂດຍ ອີ່ພໍ່ຊິແຕ່ງໃຫ້ເດີ. ໂດຍ. ຄັນມັກກັນນະເດີ ກໍແຕ່ງດອງ ເຍາະຊ່ວງກໍແຕ່ງດອງ. ໂອ້ໂທ້ ມັກແທ້ເດີລູກ. ແນ່ ວ່າແລ້ວ ບ່າວບຸນນຳອ່ານວ່າບໍ່ຜິດແທ້ພີ່ນ້ອງເອີຍ ເຂົາເຈົ້າມັກກັນເດ້. ຄັນເຍີມາເນາະ ເຍີກ່ອນເນາະ. ນ້ອງມຸກບໍ່ໄດ້ໄປຈົກນ້ອງຢົງ ຜູ້ບ່າວນ້ອງຢົງບໍ່? ນ້ອງມຸກຢູ່ ແລ້ວນ້ອງລູກນອນ ແລ້ວກະນ້ອງຢົງມາຈົກ ຜູ້ເຫຍ ແລ້ວກະຕື່ນມາ ແລ້ວເບິ່ງ ແລ້ວກະໄປ. ໂອ້ ໄປນອກນ້ອງຍິງ ແລ້ວກະໄປ ໄປຍັງວ່າ ໄປຫາເອົາເຜິ້ງ ເອື້ອຍເຫັນ ແລ້ວກະໄປເບິ່ງເຫັນເຜິ້ງ. ແລ້ວກໍໄປ ແລ້ວກໍໄອ້ນັ້ນລະປ້ຳລົງ. ໂອ້ ກິນຢູ່ຫັ້ນ. ໂດຍ ໂດຍ. ແຕ່ລູກ ຢາກຄັນຍາມານີ້ລູກກໍຊິມັກບໍ່ນະ? ຜູ້ຫຼໍ່ກັນເນາະ. ໂດຍ. ອັນລູກຊິໄປປ່າຊື້ຄົມເດ້. ຊື້ຄົມ. ອ້າວ ອີ່ພໍ່ຊື້ໃຫ້ຕອນນັ້ນໄປໃສລະ? ອັນນັ້ນແມ່ນ ອີ່ຄຸນລະເຂົາເອົາໄປເອົາມາ ເອົາມາເອົາໄປ ລະມັນເອົາໄປເອົາມາ ທຳກໍບໍ່ຟັງ. ໂອ້ ໄອ້ອີ່ຄຸນນະ. ແມ່ນຊິລດິລ ຊິລດິລ ສາຍສັກ ສາຍສັກບໍ່ມີແຮ. ສາຍສັກບໍ່ມີ ມັນຊິລດິລ. ແມ່ນົກເດ້ ແມ່ນົກອາບນ້ຳລູກ. ຢອກຊື່ ແທ້ ໂອ້ ເອົາແຕ່ເວັນແຕ່ກຳວ່າພີ່ນ້ອງ ເອົາແຕ່ວາດສະໜາວ່າ. ຟັນ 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 ຟັນໃຫ້ມັນໝົດເດີ. ເອົາໄມ້ມາຟັນແດ່. ບໍ່ ມັນເມົາ ຢ້ານໄປປົກມື. ມັນເມົາ ເຮົາເປັນບ້າເອ. ໂອ້ ເຮົາກໍເມົາຄືກັນເນາະ. ໂອ້ຍ ໂອ້ຍ ເຈົ້າບໍ່ໄດ້ກິນ ເຮົາກໍເມົາ ເຮົາເມົາ ເອົາກິນນຳອ້າຍເຟືອງ ເຟືອງໄປຊື້ແລ້ວ ເຮົາບໍ່ກິນນະ ມັນຈັກເຫງົາ ເຮົາກິນ ອີ່ຄຸນຫັ້ນກິນໄດ້. ອ້າຍຄູນ ແລ້ວກໍນັ້ນເດ້ ອ້າຍຄູນກັບອ້າຍນູນກິນເບຍ ກັບອ້າຍເຟືອງກິນເບຍນຳກັນ. ເປີດເພງເຈາະໆຢູ່ ບໍ່ ເຮົາພອດເຮັດບໍ່ເປັນລະ ອີ່ປາກລະເຮັດແບບນີ້ ເຈາະ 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 ຄົນດຽວ ເຮົາໄປຢ້ຽວ ອີ່ເຟືອງ ອີ່ນູນກໍໄປຢ້ຽວ ອີ່ຄູນກໍໄປຢ້ຽວ ເຮົາກໍໄປຢ້ຽວ ອີ່ໂຕນີ້ກໍໄປຢ້ຽວ ແລ້ວກໍໄປພອດຄົນດຽວ ເຈາະ ເຈາະຢູ່ຄົນດຽວຫັ້ນ. ແລ້ວກໍ ໄອ້ຄູນກໍບອຍ ເຮົາກໍບອຍ ບອຍໝົດ ຊິຄ່ອຍໆບອຍເບິ່ງພອດ ເຈາະ ເຈາະ ມີຕູ້ພອດ ຫູ້ ເຈາະ ເຢາະ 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 ເບິ່ງ ເບິ່ງ ເອົ້າ ໄອ້ເຟືອງເປັນໝໍແລ້ວ. ກູບໍ່ຢາກຟັນຫຍ້າແລ້ວ ບັດນີ້ຟັນຄົນດຽວ ກູບໍ່ມີພາກ. ມັນໄດ໋ ຄຳນ້ອຍກໍໄດ້. ເອີ ອອກໝົດເລີຍ ມັນງາມໆເລີຍ. ພໍ່ ໂດຍ ພໍ່ຫັ້ນຊິດີນ ລູກຊິໄປບໍ່ທັນ ຊິດີນ ສະແດງວ່າເອົາລູກບໍ່ສັກຕິຊັ້ນນະ ຊິສັກໄປໃສ? ເອົາ ໃສ່ສັກ ແທ້ ລູກບໍ່ເອົາມາເດ້. ແມ່ນລືມນັ້ນໝໍເຫຼົ້າ. ເອົາ ແລ້ວຂ້ອຍຈອມຢູ່ໃສເກາະ? ຈັກ ຫ້ວຍຊະນາ ໂອ້ ບໍ່ແມ່ນຫ້ວຍຊະນາ ບໍ່ແມ່ນ ລືມຫົດ ຫ້ວຍມຽງ ບໍ່ແມ່ນ ຫ້ວຍມຽງ ແລ້ວຂ້ອຍໄປແລ້ວ ຫ້ວຍຫຍັງ ຫ້ວຍນ້ຳຊົງ ຫ້ວຍເຊົາ ຫ້ວຍຊົງ ຫ້ວຍເຊົາ ເອີ ເຂົາຢູ່ແປຫ້ວຍຊົງ. ບ່ອນເກົ່າບໍ່ຢູ່ແລ້ວ? ມັນຢູ່ບ້ານ ເຮືອນບ້ານເກົ່າແລ້ວ ເຂົາບໍ່ຢູ່ແລ້ວ. ເອີ ບ່ອນອັນ ບ່ອນພວກລູກອາບນ້ຳຫັ້ນນະ. ເອີ ແລະອັນອີຕິກ ລັບແມ່ມິດ ລັບນ້ອງບຸນຫຼອດຢູ່ຫັ້ນ ອີສອງ. ເອີ ຜູ້ຍິງເບິດ ຜູ້ຊາຍນ້ອງບຸນຫຼອດອັນດຽວ ຊັ້ນນີ້ ຟັນເປັນກໍ ນີ້ຢູ່ຫ້ວຍມຽງຫັ້ນນະ. ເອີ ແລ້ວອັນແມ່ມິດ ແມ່ມິດເດ້ ແມ່ມິດໄປໃສ? ເອົາຢູ່ຫັ້ນ ນະ ແລ້ວ ນີ້ກໍຄຸແກ່ຟັນນະ. ໂອ້ ເນີ ເຍືອສູງແລ້ວ ຈັກໜ້ອຍກໍ ຈັກໜ້ອຍແລ້ວກໍເຍືອສູງ ໄປຫາລາວສູງຫັ້ນກໍເລີຍເຍືອສູງ ຈັກໜ້ອຍກໍລາວເອົາເມຍຫັ້ນ. ເນີ ໄອ້ບຸນຫຼອດ ເອີ ໂອ້ ຟັນເປັນກໍ ໂດຍ ພີ່ນ້ອງເອີຍ ເອົາແຕ່ເວັ້ນແຕ່ຄຳວ່າ ນ້ອງຍົງ ຍັງວ່າ ຍົກໄປຍົກມາ ຍົກມາຍົກໄປເລີຍ ສາມມື້ຫົກມື້ແຫຼະ. ສາມມື້ຫົກຄືນ ແລ້ວກໍຍົກ ແລ້ວກໍມາຫາພໍ່ນ້ຳ ມື້ນັ້ນກໍຍົກ. ເປັນຫຍັງດອກ ຍົກໂລດ ບໍ່ເປັນຫຍັງດອກ. ຢ້ານພໍ່ນ້ຳຊິດ່າ. ບໍ່ ອີພໍ່ບໍ່ດ່າດອກ. ບໍ່ດ່າ. ຄວາມຮັກ ຢ່າ ຄວາມ ແນ່ ຄວາມຮັກຂອງໃຜຂອງມັນ ອີພໍ່ບໍ່ດ່າເນາະ. ເອົາ ຄັນຍາມາກໍຈະເອົາກັນເດີ ແລ້ວກໍຕອນນ້ອຍນີ້ຍັງກໍຫຼິ້ນນຳກັນຫັ້ນເດີ ໄປໃສກໍໄປນຳກັນ ຢ່າປະຢ່າຖິ້ມກັນເດີ. ໂດຍ ອີຕິກແລ້ວ ອ້າຍອີນູນມາລົມກໍດ່າ ໂອ້ຍ ອີຕິກດ່າ ເນີ ຮອດໂຕຕື່ນເບິດໄປປຸກ. ເອີ ດ່າອີນູນນະ. ເອີ ຫາກບໍ່ດ່າແຮງ ດ່າຄ່ອຍ ບໍ່ຕ້ອງມາລົມ ກູສັ່ງແລ້ວ. ໂອ້ ຕິກວ່າແບບນັ້ນເລີຍ. ເອີ ວ່າບໍ່ຕ້ອງມາດ່າ ສັ່ງແລ້ວ ເຮົານີ້ປະແລ້ວ ຫາອາດຊິລຸກເຍອະມາ ແລ້ວກໍໄປເຈົ້າເອົາເງິນ 10 ປາຍລ້ານພຸ້ນ. ໂອ້ ເອີ ຖາກອອກໝົດເລີຍນ້ອງ ເອີ ມັນເປັນເຄືອຂຶ້ນອັນ. ໂອ້ຍ ເມົາ ເມົາຮັກບໍ່ໄດ້ ລູກເມົາຮັກ ລູກ ບໍ່ໄດ້ ລູກຄັນໃຫຍ່ມາ ລູກກໍຊິມັກອັນນ້ອງມຸກບໍ່? ມັກ ເປັນ ບໍ່ຕ້ອງໄປກວນເດ້. ເອີ ມານະ. ແລ້ວຜູ້ຊາຍລະຍົກກ່ອນ ແລ້ວຜູ້ຍິງບໍ່ລະຍົກນຳ. ອໍ ໂອ້ຍ ຜູ້ຍິງບໍ່ໄດ້ຍົກ ນ້ອງຍົກບໍ່ ແລ້ວຜູ້ຊາຍລະກໍຍົກມາກ່ອນ. ເອີ ໂອ້ຍ ຢູ່ນຳນີ້. ເອີ ຄ່ອຍມອຍມາຕາງຫຼັງ ລູກບໍ່ເຫັນ ລູກຢູ່ທາງນີ້ ລູກ ເອີ ບອກວ່າແຕ່ລະສູງພຸ້ນ. ເອີ ລູກວ່າແຕ່ລະສູງຫັ້ນ ລູກວ່າຂໍເອົາເຂົ້າ ບໍ່ມີເຂົ້າ. ເອີ ນອນຂຸດມັນ ລູກລະຂໍ ຂໍເອົາແຕ່ຄົນໜຶ່ງ ຢ່າຈຸແຕ່ລະມາປະ ແລ້ວອີຍົງນີ້ມາມອຍມາຈົກ ຕື່ນເບິ່ງ ອ້າວ ອີຍົງມາມອຍມາຈົກ. ຕື່ນໝົດແທ້ ໂອ້ຍ ອີຍົງນີ້. ໂດຍ ໂດຍ ຕື່ນໝົດລະ ເຮົາບໍ່ໄດ້ຍົກຈັກເທື່ອບໍ່ ນາ ແຕ່ອ້າຍອີຕິກລາວມາຈັ່ງວ່າ ເຮີ້ຍ ບັດໜຶ່ງ ອ້າຍຕິກໄປຫຼີກຢູ່ ແລ້ວກໍເພີຍ ແລ້ວກໍຕື່ນຕົກລົງ ລົງນ້ຳຫັ້ນ ແລ້ວກໍຕື່ນ ແລ້ວກໍຍົກອ້າຍຕິກຫັ້ນ. ດຽວນີ້ສະແດງວ່າເອື້ອຍຕິກຢູ່ອັນ ຢູ່ຫ້ວຍມຽງຫັ້ນເນາະ. ເອີ ຫ້ວຍມຽງ. ແລ້ວອັນພໍ່ຄິງໄປໃສ? ອ້າວ ພໍ່ຄິງກໍໄປ ຈັກໄປເອົາປາກະປາເກີດ. ໂອ້ ໄປເອົາປາກະປາເກີດ. ເອີ ໄດ້ໆ ລະວັງເຈັບເດີລູກເດີ ຢ່າເຮັດແນວນັ້ນເດີ. ເຈັບ ເຮັດນັ້ນເຈັບບໍ່? ວ້າຍ ລູກຊິບໍ່ໄດ້ ລູກບໍ່ໄດ້ຈົກນ້ອງຍົງ ຈິກກ້ວຍບໍ່ ລູກນາງ. ນ້ອງຍົງຈົກໃສລູກ? ຮະ? ນ້ອງຍົງຈົກໃສລູກ? ຈົກທີ່ ໂອ້ ລູກບໍ່ໄດ້ຢອກຈັກເທື່ອ. ໂດຍ ຈົນຫຼາຍປີ. ໂດຍ ແຟັບນັ້ນເນີ. ໂດຍ. ແລ້ວລູກນອນຕົກດຶກຈົນແຈ້ງພຸ້ນແຫຼະ. ຕື່ນລູກນອນລືມ ແລ້ວໄປເຮັດປູເຮັດປາ ໄປເຮັດປູແລ້ວຂອງໄວ້ ແມ່ເຫັນເຮັດ ແລ້ວກໍໄປເອົາປູເອົານີ້ອັນນັ້ນລູກມາປະ ແລ້ວກໍນອນລືມ ແລ້ວອີໂຢງມາ ມາໂມຍໄມ້ຈົກ ຕື່ນມາ ອ້າວ ຊິໄມ້ຈົກເຮັດຫຍັງ? ອ້າວ ຂ້ອຍມັກເຈົ້າຕິ. ຂ້ອຍມັກເຈົ້າ. ໂອ້ຍ ວ່າຊິມັກຄັນໃຫຍ່ ໃຫຍ່ ພໍ່ແມ່ເອົາເງິນຊິໄປລ້ານບໍ່ 1000. 1000 1000 ກີບ. ຕື່ນມາ ໂອ້ຍ ໄປຫາເອົາຟືນອີກຕື່ມ ໄຟໝົດ ແລ້ວກໍໄປຫາເອົາຟືນມານອນ. ໄດ້ມານອນແລ້ວໄປຫາຈົກປູຈົກປາມາຕົ້ມກິນ. ເອົາເຂົ້າຫັ້ນແລ້ວກໍແຊ່ໄວ້ຫັ້ນ. ບໍ່ປາ ບໍ່ເຫັນ ບໍ່ເຫັນມາ. ເອົາ ຕົ້ມແລ້ວສຸກແລ້ວກໍກິນນຳກັນ ແລ້ວຍົງກິນ ແລ້ວກໍເອົາເຂົ້າແລ້ວກໍປ້ອນເອົາໃຫ້ລຳເຮົາກິນ. ໂອ້ ໂດຍ. ເຮົາກໍເລີຍເອົາໃຫ້ນ້ອງແຊມ ລູກກໍເລີຍເອົາໃຫ້ນ້ອງຍົງກິນບໍ. ໂດຍ ໂດຍ. ກິນຄົນດຽວ ແລ້ວກໍຍົງຫັ້ນ ແລ້ວກໍປ້ອນຊຸມື້ຊຸເວັນ. ຊິມັກເນາະ ຊິມັກລູກຕິ ເນາະ. ເອົາຕາມແຕ່ພໍ່ລູກວ່າເດີ. ໃຫ້ພໍ່ບໍ່ຮ້າຍດອກ ເພິ່ນຢ້ານອັນບ່າວບຸນນຳຮ້າຍ ພີ່ນ້ອງເອີຍ ເດີລູກ. ແມ່ນຫຍັງກະຢ່າ ແຕ່ວ່າໃຫ້ໃຫຍ່ກ່ອນເດີ ແຕ່ອີ່ພໍ່ກໍບໍ່ຫ້າມດອກເດີ ຄັນວ່າພວກລູກຕັ້ງໃຈຮັກກັນນະ ອີ່ພໍ່ກໍບໍ່ວ່າດອກ ແຕ່ໃຫ້ມັນໃຫຍ່ ແນ່ ນັ້ນນີ້ເດີ ຄັນວ່າໃຫຍ່ເນາະ ໃຫຍ່ມາແລ້ວເອົາກັນແລ້ວ ແລ້ວບັດນີ້ພໍ່ບຸນໄທ ແມ່ນົກໃຫຍ່ເຖົ້າ ເຖົ້າແລ້ວ ພາກັນຢູ່ມາຢູ່ບ້ານເນາະ. ໂດຍ. ຢູ່ບ້ານ ຢູ່ບ້ານແລ້ວກໍ ເສຍ ຂໍນຳເອີຍ ແລ້ວພໍ່ຄິງ ບໍ່ແມ່ນ ອີຕິກ ກັບອີແມ່ມິດ ແລ້ວຊິໄປຢູ່ບ້ານລາວແວນ. ຊິໄປຢູ່ພຸ້ນ. ເອີ ຊິໄປຢູ່ບ້ານລາວແວນ ຊອກຫາບໍ່ເຫັນກໍ ນະ ໄປຢູ່ແປະເກົ່າ. ບໍ່ ຄັນເຂົ້າໝົດແລ້ວກໍມາແຫຼະ ມາຫາ ມາເອົາເຂົ້າຄືເກົ່າ. ຢູ່ທີ່ແບກໝາກມ່ວງມັນຊ່ຳນີ້. ເອີ ຊ່ຳນີ້ ໝາກມ່ວງໃຫຍ່ແລ້ວເນາະ. ເອີ ໃຫຍ່ແລ້ວ ມັນໃຫຍ່. ໂດຍ. ຊ່ຳນີ້ແບກ ເອີ ເນີ ຊ່ຳນີ້ ເກັ່ງໆ. ລູກຢູ່ທີ່ ຢູ່ກົກໝາກມ່ວງຫັ້ນ. ຕື່ມສາມມື້ລູກກິນໝົດ ລູກຊິຍ້າຍໄປຢູ່ລຳມະແວນ. ໂອ້ ຖ້າກິນໝາກມ່ວງໝົດກ່ອນ. ໂດຍ ໂດຍ. ອັນນັ້ນງົວໃຜ? ອັນນັ້ນນະ ງົວເຂົາເຈົ້າລູກ. ປີນີ້ໝາກມ່ວງເປັນຫຼາຍເດ້ເນາະ. ໂດຍ. ໝາກມ່ວງມັນເປັນຫຼາຍຫຼາຍ ພີ່ນ້ອງເອີຍ. ອີກຄົນເຂົາໄປເລາະຈູດເອົາເຜິ້ງ ເນີ. ແມ່ນແມ່ໄຟ ເຮົາແມ່ໄຟລົງຮອດຕິດຕຶກຢູ່ແປະນີ້ ເຮົາຝັນນີ້ນີ້ແບະເຂົາປົກຫັ້ນນັ້ນແຫຼະ ເຂົາຕຶກຢູ່ຫັ້ນ ເຂົາໄໝ້ຄືນອີກຕື່ມ. ຢູ່ຫຍັງ ໄໝ້ລົງແປະຮອດແປະ ໝາກມ່ວງຫັ້ນ ເຂົາແຫ້ວຂຶ້ນແລ້ວກໍແມ່ນພວດ ເນີ ແມ່ນສົ້ມ. ໂນ່ນນະ ແມ່ນົກ ໄປຫຼິ້ນແມ່ນົກໄປ ແມ່ນົກອາບນ້ຳແລ້ວລະ. ຂອບໃຈເດີລູກເດີ. ໂດຍ ເຊັ່ນກັນລູກ. ໂດຍ ເຊັ່ນກັນລູກ. ອຸ້ຍ ເອົາລົງໄດ້ບໍ່? ໂອ້ ໂອ້ ໂອ້ໂຫ ມີພິກໄວຂະໜາດ ພໍ່ເກັ່ງຂະໜາດເລີຍ. ອ້າຍຄຳນ້ອຍ ເອົາແຟັບນີ້ໄປມ້ຽນ. ໂດຍ. ເອົາຂຶ້ນເທິງບໍ່ໄດ້ຈູດໄຟ ຂຶ້ນໄປເລີຍ ແລ້ວກໍປັກໄປເລີຍ ບໍ່ໄດ້ຈູດໄຟ ສູງບໍ່? ໂອ້ ນະ ໂອ້ ເກັ່ງ ເກັ່ງ ເກັ່ງ. ເອີ ພີ່ນ້ອງເອີຍ ອະນາຄົດກໍຈຳເປັນລະນີ້ ເຂົາເຈົ້າຊອກຫາກັນເອງນີ້ ພີ່ນ້ອງ ບໍ່ແມ່ນເຮົາໄດ້ຊອກໄດ້ຫາ ທຸກຢ່າງມັນຈະເກີດແນວໃດກໍມັນເກີດ ພີ່ນ້ອງເນາະ. ບ່າວບຸນນຳບໍ່ ທຸກຄົນຢ່າສູ່ດຣາມາບ່າວບຸນນຳເດີ ອັນນີ້ເລື່ອງລາວຂອງເຂົາເຈົ້າມາເລົ່າໃຫ້ຟັງເອງເນາະ. ກໍຈຳເປັນນະ ພີ່ນ້ອງ ຢູ່ໃນປ່າມັນບໍ່ມີໃຜເດ້ ມີແຕ່ສ່ຳນີ້ ກໍຈະແມ່ນສ່ຳນີ້ແຫຼະ ພີ່ນ້ອງເອີຍ. ສະແດງວ່ານ້ອງມຸກກໍມັກເດ້ນີ້ ນ້ອງມຸກກໍມັກ ນ້ອງຍົງກໍມັກນ້ອງມຸກຄືກັນເນາະ. ເອີ ລຸ້ນເອື້ອຍກັບລຸ້ນນ້ອງລະ ແຕ່ກໍເປັນໃຈປອງດອງອັນດຽວກັນ ພີ່ນ້ອງເອີຍເນາະ. ຫ່າງກັນກໍບໍ່ເກີນ 3-4 ປີນີ້ແຫຼະ. ຕອນນີ້ນ້ອງມຸກໜ້າຈະໄດ້ຢູ່ປະມານໝ່ອງ 12 ນ້ອງຍົງໜ້າຈະໄດ້ປະມານ 10 ປີນີ້ແຫຼະ ພີ່ນ້ອງ 10 11 12 ປະມານ ບ່າວຍົງນີ້ປະມານ 12 10 ປີນີ້ແຫຼະ ເພາະຜູ້ຊາຍນັ້ນໃຫຍ່ເດ້ ພີ່ນ້ອງເນາະ. ເອົາ ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ມື້ອື່ນອ້າຍຄຳນ້ອຍລຸຍຕໍ່ເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.